ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ ມາພົບພໍ້ກັນຢູ່ທີ່ເຮືອນຄົວເດີພີ່ນ້ອງ. ຕອນນີ້ກໍເພິ່ງຈະພາກັນກິນເຂົ້າກິນນ້ຳແລ້ວເນາະພີ່ນ້ອງ ສາວຕຸກກໍເລີຍໃຫ້ບ່າວດອນພາຄົນນ້ອຍເຂົ້າໄປນອນເນາະ ເພາະວ່າຄົນນ້ອຍກັບບ່າວດອນນະ ອາບນ້ຳແລ້ວລຽບຮ້ອຍແລ້ວລະພີ່ນ້ອງ. ສາວຕຸກກໍເລີຍໃຫ້ເພິ່ນນະພາຄົນນ້ອຍເຂົ້າໄປນອນ ສ່ວນສາວຕຸກເອງກະອັດຄລິບແລ້ວລຽບຮ້ອຍ ສາວຕຸກກະຈະໄປອາບນ້ຳເຂົ້ານອນແລ້ວເນາະພີ່ນ້ອງ. ເພາະວ່າຕອນນີ້ກະເປັນເວລາປະມານ 3 ທຸ່ມກວ່າໆແລ້ວເນາະພີ່ນ້ອງເນາະ. ແລະມາມື້ນີ້ພີ່ນ້ອງ ສາວຕຸກເອງກະມີເລື່ອງລາວດີໆທີ່ຈະເອົາມານຳສະເໜີໃຫ້ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງ ເປັນເລື່ອງລາວຄວາມສຳພັນທີ່ດີລະຫວ່າງໄທກັບລາວຂອງເຮົາຄືເກົ່ານັ້ນລະພີ່ນ້ອງ. ຄືຊ່ວງນີ້ພີ່ນ້ອງ ບໍ່ວ່າຈະຫາຂ່າວໃດ ບໍ່ວ່າຈະເລື່ອນຫາຂ່າວຢູ່ໃສກະ ແປວ່າມີແຕ່ຄວາມສຳພັນທີ່ດີລະຫວ່າງໄທກັບລາວເນາະພີ່ນ້ອງ ແຮ່ງແໜ້ນແຟ້ນຢູ່ແລ້ວ ກະຄືຈັ່ງວ່າແໜ້ນແຟ້ນຂຶ້ນໄປເລື້ອຍໆເນາະພີ່ນ້ອງ. ບໍ່ວ່າຈະເປັນທາງລັດຖະບານ ບໍ່ວ່າຈະເປັນທາງປະຊາຊົນເນາະພີ່ນ້ອງ ຄືທາງລັດຖະບານກະຄືແບບວ່າມີການຈັບມື ຮ່ວມມືຮ່ວມໃຈກັນຢ່າງດີເນາະພີ່ນ້ອງ ເຫັນແລ້ວຮູ້ສຶກອົບອຸ່ນເນາະພີ່ນ້ອງເນາະ. ແລ້ວທາງປະຊາຊົນກະຄືແບບວ່າຄອຍເປັນຫ່ວງເປັນໃຍ ແລ້ວກະຄອຍໃຫ້ກຳລັງໃຈເຊິ່ງກັນແລະກັນຢູ່ຕະຫຼອດເວລາເນາະພີ່ນ້ອງ. ສາວຕຸກເຫັນຄວາມສຳພັນນີ້ແລ້ວ ສາວຕຸກຮູ້ສຶກມີຄວາມສຸກເນາະພີ່ນ້ອງເນາະ. ແລະມາມື້ນີ້ພີ່ນ້ອງ ສາວຕຸກເອງກະມີເລື່ອງລາວທີ່ຈະເອົາມານຳສະເໜີໃຫ້ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງ ເປັນເລື່ອງລາວຂອງນັກຮ້ອງເນາະພີ່ນ້ອງ ເປັນນັກຮ້ອງທີ່ກຳລັງມີຊື່ສຽງທີ່ໂດ່ງດັງໃນຕອນນີ້ເນາະພີ່ນ້ອງ. ຄືແບບວ່າເພິ່ນເປັນຄົນທີ່ເກັ່ງ ແລະ ມີຄວາມສາມາດເນາະພີ່ນ້ອງ. ການຮ້ອງການລຳຂອງເພິ່ນນະ ໂອ້ຍ ພີ່ນ້ອງ ມ່ວນພີ່ນ້ອງ ທັງມ່ວນ ແລ້ວກະແບບວ່າເພິ່ນຮ້ອງເພງໃດຄືຈັ່ງວ່າມ່ວນ ຮ້ອງເພງໃດກະເປັນກະແສເນາະພີ່ນ້ອງ. ຄືແບບວ່າທາງແບບວ່າຫຼາຍໆຄົນນະ ພາກັນເອົາສຽງຂອງເພິ່ນນະໄປ cover ນີ້ຄ່ອນຂ້າງຫຼວງຫຼາຍເນາະພີ່ນ້ອງ. ເພິ່ນຮ້ອງເພງໃດອອກມາກະມ່ວນ ແລ້ວກະຮິດທັງນັ້ນເນາະພີ່ນ້ອງເນາະ. ການຮ້ອງການລຳຂອງເພິ່ນກະດີ ການ entertain FC ແຟນຄລັບຂອງເພິ່ນນະ ແຮ່ງດີພີ່ນ້ອງ ແບບວ່າໃຜໄດ້ໄປຟັງເພິ່ນຮ້ອງເພງ ໄດ້ທັງຄວາມສຸກ ໄດ້ທັງລອຍຍິ້ມເນາະພີ່ນ້ອງເນາະ. ແລະ ນັກຮ້ອງທີ່ສາວຕຸກຈະເອົາມາເວົ້າໃນມື້ນີ້ນັ້ນກະຄື ພີ່ໃໝ່ ພັດສະລີເນາະພີ່ນ້ອງ. ຄືແບບວ່າຊ່ວງນີ້ເພິ່ນຄ່ອນຂ້າງມີຊື່ສຽງທີ່ໂດ່ງດັງເນາະພີ່ນ້ອງ. ສາວຕຸກເປັນຄົນໜຶ່ງເນາະພີ່ນ້ອງ ທີ່ມັກ ແລ້ວກະຊື່ນຊອບໃນນັກຮ້ອງຄົນນີ້ເນາະພີ່ນ້ອງ. ສາວຕຸກແບບວ່າຫາຂ່າວຄາວ ຖ້າຫາກວ່າເລື່ອນໂທລະສັບເຫັນຄລິບຂອງພີ່ໃໝ່ ພັດສະລີນີ້ ສາວຕຸກບໍ່ເລື່ອນຜ່ານເລີຍພີ່ນ້ອງ ຕ້ອງຢຸດເບິ່ງເນາະພີ່ນ້ອງ. ເພາະວ່າທຸກຄລິບທີ່ເວລາທີ່ເພິ່ນແບບວ່າຮ້ອງເພງມາ ຫຼື entertain FC ແຟນຄລັບນະ ແບບວ່າເບິ່ງໄປນຳ ມີລອຍຍິ້ມໄປນຳເນາະພີ່ນ້ອງ. ເບິ່ງຄລິບໃດກະມີຄວາມສຸກ ເບິ່ງຄລິບໃດກະແບບວ່າມີລອຍຍິ້ມເນາະພີ່ນ້ອງ. ສາວຕຸກມັກ ແລ້ວກະຊື່ນຊອບໃນນັກຮ້ອງຄົນນີ້ເນາະພີ່ນ້ອງເນາະ. ແລ້ວສາວຕຸກເອງກະໄປເຫັນຄລິບຄລິບໜຶ່ງເນາະພີ່ນ້ອງ ທີ່ທາງພີ່ໃໝ່ ພັດສະລີ ເພິ່ນໄດ້ມາຮ້ອງເພງຢູ່ທີ່ ສປປ ລາວເນາະພີ່ນ້ອງ ຢູ່ທີ່ວຽງຈັນເນາະພີ່ນ້ອງ. ໂອ້ຍ ພີ່ນ້ອງ ສາວຕຸກແຮ່ງດີໃຈ ແລ້ວກະມີຄວາມສຸກເນາະພີ່ນ້ອງ. ບໍ່ແມ່ນແຕ່ສາວຕຸກເນາະພີ່ນ້ອງ ຄົນລາວທົ່ວປະເທດພີ່ນ້ອງ ພໍໄດ້ຮູ້ຂ່າວວ່າທາງພີ່ໃໝ່ ພັດສະລີ ຈະໄປຮ້ອງເພງຢູ່ທີ່ ສປປ ລາວເນາະພີ່ນ້ອງ. ຄົນລາວພາກັນຫຼັ່ງໄຫຼເຂົ້າມາໃຫ້ກຳລັງໃຈທາງພີ່ໃໝ່ ພັດສະລີ ແບບວ່າເຕັມເວທີເລີຍເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ແລ້ວກໍ ໂອ້ຍ ພີ່ນ້ອງ ອິດສາເນາະພີ່ນ້ອງເນາະ ອິດສາຄົນທີ່ໄດ້ໄປເບິ່ງເນາະພີ່ນ້ອງ. ແຄ່ເບິ່ງໃນໂທລະສັບນະພີ່ນ້ອງ ເພິ່ນຍັງແບບວ່າມອບຄວາມສຸກໃຫ້ທາງ FC ແຟນຄລັບນະ ແບບສຸດຍອດເລີຍພີ່ນ້ອງເອີຍ. ວ່າພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ. ເປັນຄລິບທີ່ພີ່ໃໝ່ ພັດສະລີ ເພິ່ນໄດ້ມາຮ້ອງເພງຢູ່ທີ່ ສປປ ລາວເນາະພີ່ນ້ອງ ເຊິ່ງທາງ FC ແຟນຄລັບ ພາກັນຫຼັ່ງໄຫຼເຂົ້າມາໃຫ້ກຳລັງໃຈ ແລ້ວກະມາຊົມທາງພີ່ໃໝ່ ພັດສະລີ ຮ້ອງເພງນະ ເຕັມເວທີ ແໜ້ນເວທີເລີຍເນາະພີ່ນ້ອງເນາະ. ວ່າພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງເນາະ. ກ່ອນອື່ນໝົດ ສາວຕຸກເອງກໍຕ້ອງຂໍອະນຸຍາດນຳເຈົ້າຂອງຄລິບແດ່ເດີ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ວ່າພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ນຈັ່ງໃດພີ່ນ້ອງ ພໍໄດ້ຮັບໄດ້ຊົມໄປນຳກັນແລ້ວເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ທາງຄົນລາວກໍພໍໄດ້ຮູ້ຂ່າວວ່າພີ່ໃໝ່ ພັດສະລີ ຈະມາຮ້ອງເພງຢູ່ທີ່ ສປປ ລາວ ເນາະພີ່ນ້ອງ ພາກັນຫຼັ່ງໄຫຼເຂົ້າໄປໃຫ້ກຳລັງໃຈນີ້ ລົ້ນເວທີເລີຍເນາະພີ່ນ້ອງ. ແລ້ວທາງພີ່ໃໝ່ ພັດສະລີ ເພິ່ນກະບໍ່ເຮັດໃຫ້ທາງ FC ແຟນຄລັບຜິດຫວັງພີ່ນ້ອງ ເພິ່ນໄດ້ໂຊສັກກະຍະພາບຂອງເພິ່ນອອກມາຢ່າງເຕັມທີ່ເລີຍພີ່ນ້ອງ ບໍ່ວ່າການຮ້ອງ ການລຳ ບໍ່ວ່າການເອັນເຕີເທນ FC ແຟນຄລັບຂອງເພິ່ນ ເພິ່ນໄດ້ເຮັດອອກມາສຸດຍອດເລີຍເນາະພີ່ນ້ອງ. ສາວຕຸກເຊື່ອໄດ້ເລີຍນະພີ່ນ້ອງວ່າ ຄົນລາວຫຼາຍໆຄົນທີ່ໄດ້ໄປຟັງພີ່ໃໝ່ ພັດສະລີ ຮ້ອງເພງ ຈະເວົ້າເປັນສຽງດຽວກັນວ່າຄຸ້ມເກີນຄຸ້ມພີ່ນ້ອງ ເພາະວ່າໄດ້ຮັບທັງຄວາມສຸກ ໄດ້ຮັບທັງລອຍຍິ້ມເນາະພີ່ນ້ອງ. ການເອັນເຕີເທນ FC ແຟນຄລັບຂອງເພິ່ນສຸດຍອດເລີຍເນາະພີ່ນ້ອງເນາະ. ຄືຫຼາຍຄົນໄດ້ເວົ້າລະພີ່ນ້ອງວ່າ ຖ້າຫາກວ່າເປັນນັກຮ້ອງຂະເໝນມາຮ້ອງນະ ຈະບໍ່ມີຄົນເຂົ້າໄປຟັງຫຼາຍເຖິງຂະໜາດນີ້ເນາະພີ່ນ້ອງ. ໜຶ່ງກໍຄືເຮົາບໍ່ສາມາດຟັງພາສາຂອງເຂົາເຈົ້າຮູ້ເລື່ອງເນາະພີ່ນ້ອງ, ແຕ່ນີ້ເປັນນັກຮ້ອງໄທເນາະພີ່ນ້ອງ, ເຮົາສາມາດຟັງກັນຮູ້ເລື່ອງເນາະພີ່ນ້ອງເນາະ. ຟັງໄປແລ້ວມີຄວາມສຸກເນາະພີ່ນ້ອງ. ທາງ FC ແຟນຄລັບ ແບບວ່າໄປໃຫ້ກຳລັງໃຈຢ່າງໜາແໜ້ນເນາະພີ່ນ້ອງ, ກະມອບຄວາມສຸກໃຫ້ທາງ FC ແຟນຄລັບ ສຸດຍອດເລີຍເນາະພີ່ນ້ອງ. ສາວຕຸກເຊື່ອໄດ້ເລີຍນະພີ່ນ້ອງວ່າໃຜທີ່ໄດ້ໄປ ຈະແບບວ່າເວົ້າເປັນສຽງດຽວກັນນະພີ່ນ້ອງວ່າ ຢາກໃຫ້ພີ່ໃໝ່ ພັດສະລີນະ ມາອີກຄັ້ງໜຶ່ງເນາະພີ່ນ້ອງ, ເພາະວ່າເພິ່ນໄດ້ມອບຄວາມສຸກໃຫ້ທາງ FC ແຟນຄລັບ ຄຸ້ມເກີນຄຸ້ມເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ມື້ນີ້ສາວຕຸກເອງກໍພາພໍ່ແມ່ພີ່ນ້ອງມາຊົມຄລິບດີໆເນາະພີ່ນ້ອງ, ກ່ຽວກັບຄວາມສຳພັນທີ່ດີລະຫວ່າງໄທກັບລາວເນາະພີ່ນ້ອງ. ເປັນເລື່ອງລາວຂອງນັກຮ້ອງດັງແຫ່ງປະເທດໄທທີ່ມາຮ້ອງເພງຢູ່ທີ່ ສປປ ລາວເນາະພີ່ນ້ອງ, ເຊິ່ງຄົນລາວຫຼາຍໆຄົນດີໃຈ ແລະ ຍິນດີຕ້ອນຮັບເນາະພີ່ນ້ອງເນາະ ແລະ ມີຄວາມສຸກໃນການມາຮ້ອງເພງຂອງນັກຮ້ອງໄທ ນັ້ນກໍຄືພີ່ໃໝ່ ພັດສະລີເນາະພີ່ນ້ອງເນາະ. ສາວຕຸກເອງກະເຫັນແລ້ວດີໃຈ ແລ້ວກະມີຄວາມສຸກເນາະພີ່ນ້ອງ, ຢາກໃຫ້ນັກຮ້ອງໄທຫຼາຍໆຄົນນະ ມາຮ້ອງເພງຢູ່ທີ່ ສປປ ລາວ ຫຼາຍໆເນາະພີ່ນ້ອງ. ຄົນລາວທຸກຄົນຍິນດີຕ້ອນຮັບເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງຕົວນີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.